ພໍ້ຊ່ອງນ້ອງມົດຄືເກົ່າ ຕອນແລງໆ ແມ່ນຕອນແລງໆເລີຍ ຕອນລອບບ່າຍລອບທ່ຽງ. ເຂົ້າເຂົາເຈົ້າແຮ່ງຂຶ້ນງາມເລີຍ ກຳລັງໃຫຍ່ ກຳລັງແຕກກົກແຕກກໍ. ກຳລັງງາມເລີຍ. ໂອ້ ມັນກຳລັງແຕກກໍ ຫາກເລີກງານ. ນ້ຳຂຶ້ນ ເພາະວ່ານ້ຳມາພຸ້ນ ເພາະວ່າຝົນຕົກ. ໂອ້ ເບິ່ງແດ່ກໍຜູ້ນ້ຳນະ ນ້ຳມາ. ປ້າ ໂຕເບັດໄປເນາະ ນີ້ເນາະ ບັກໃຫຍ່ເລີຍ. ໃສ່ເບັດເອະ. ຂີ້ຫອຍ. ຫາກະລົງມາຕັດປະລຸງ ຕັດຫຍ້າທາງທ່ຽວ. ໂອ້ ນ້ຳເປັນໄຫຼ. ກໍບໍ່ໄດ້ໄປຫາຮຽງຫາຫຍັງເລີຍປະລຸງເອີຍ ຝົນຕົກ ບໍ່ໄດ້ຄ່ອຍໄປ ບໍ່ໄດ້ໄປເລີຍ ໄປແຕ່ສອງມື້. ນ້ຳຂຶ້ນ. ປ້າ ໄປແລ້ວ ໄປແລ້ວ ນົກ. ຄັນຄ້າງພຸ້ນຍັງຊິໄດ້ຫຼາຍປະລຸງ ເພາະວ່າບ້ານນີ້ ເມື່ອວານນີ້ນ້ຳບົກ ເຂົາເຈົ້າເອົາປາ ປ້າ ຈະມີຈັກຄົນ ໄດ້ຜູ້ລະເປັນກະຕ່າສອງກະຕ່າ ປາຂາວ ປາຂາວດອກງິ້ວ. ກຳລັງເຮັດກັບເຂົ້າ. ໂອ້ ໂຕຂາຫຍ້າຄືແມງວັນຫຼາຍແທ້ບາດນີ້. ເຮັດກັບເຂົ້າທ່ຽງລົງເລີຍ. ເຮັດຫຍັງເດ້ທາງນັ້ນເນາະ? ແກງເຫັດ ແກງເຫັດ ແກງເຫັດບໍ່? ນີ້ດອກຂ່າ. ແກງປາຂໍນີ້ບໍ່? ປາຂໍແອດເອົາມາໃຫ້ນະ. ໂອ້ ໂຕໃຫຍ່ເດ້ຊັ້ນນີ້ ແສດງວ່າໃຫຍ່ອີ່ຫຼີໂຕ. ໃຫຍ່ບໍ່? ຮະ? ບ້ານເຮົາບໍ່ໄດ້ໂຕໃຫຍ່ຊັ້ນ. ອັນນີ້ປາຄໍຖືກມອງ ມີດກະເຂົ້າໆ ອັນນີ້ ໂຫດເລີຍ. ທອດປາໝຶກ ພີ່ເພິ່ນໂທ ພີ່ເພິ່ນແຊັດມາຖາມວ່າແຊບບໍ່ ເພິ່ນວ່າ ເຮັດຈັ່ງໃດ ເພິ່ນບໍ່ເຄີຍກິນ ເພິ່ນວ່າ ເພິ່ນບໍ່ໄດ້ກິນຂອງໝູ່ເພິ່ນ ແລ້ວເພິ່ນກໍເລີຍວ່າຊື້ຊ່ອຍໝູ່ ກໍເລີຍຝາກມາໃຫ້ນ້ອງມອດ. ແຊບບໍ່ນະ? ນ້ອງມອດກໍຕອບວ່າ ນົວໆ ເຄັມໆ ໜ້ອຍໜຶ່ງ. ແຊບ ແຊບບໍ່? ພີ່ເພິ່ນວ່າ ແຊບ ຊິພາກັນ ປາຫຍັງເກາະ ປາຄໍ ປາຄໍຕົວທີ່ຕາກແຫ້ງ ປາຄໍ ປາຫຍັງເກາະ ພີ່ ປາຄໍ ຫຼືປາຫຍັງທີ່ມັນຕາກແຫ້ງຄືກັນຫັ້ນນະ? ປາເຊາະ ປາ ມີບໍ່? ເພິ່ນວ່າເຄີຍກິນບໍ່ ເພິ່ນວ່າ ໃຫ້ເພິ່ນຊິພາມາໃຫ້ກິນໄດ໋. ທອດປາໝຶກ ແກງປາຄໍ ແກງປາຄໍໃສ່ຜັກຫຼາຍໆ ຍອດບັກອຶ. ເອົາໃນຫຼຸມນີ້. ນີ້ຂອງພີ່ປູກໃນນີ້ເດ້. ຝົນຕົກໃສ່ແລ້ວມັນອ່ອນງາມໆ. ເອົາມາຫຍັງສະດອກຄ່ະ? ເອົາມາກິນ. ຄືແສບຕາ ເປັນຫຍັງວະ? ນ້ຳມັນບໍ່? ເອົາກອບໆ ລົງເລີຍ. ກອບຫຼາຍ ຂົມເດີ. ຂົມບໍ່? ມັນໄໝ້ເນາະ. ມັນທຳມະດາ. ແລ້ວໆ ລົງເລີຍ. ທອດກອບມັນຂົມ ພີ່ວ່າ. ອດ. ກິນເຂົ້າທ່ຽງ ແກງປາຄໍ່. ເພິ່ນຊິເຮັດນ້ຳບໍ່ຫຼາຍເລີຍເດ້ ຫຶ? ນ້ຳຜັກບໍ່ຫຼາຍຄືເກົ່າ. ມັນຫຼາຍນຳນ້ຳຜັກບໍ່? ເອີ ຜັກ ເອົາຜັກໃສ່ຜັກນ້ຳຫຼາຍ ເປັນກວ່າເກົ່າອີກ. ບໍ່ເປັນຫຍັງ ທີ່ພວກມັກສົດ. ສາມສີ່ຊາ. ມາເດີ ມາເດີ ມາກິນເຂົ້ານຳກັນ ລອບທ່ຽງ ອາຫານທ່ຽງ ມື້ແລ້ວ ເອົາແລ້ວໄປແລ້ວຄາບໜຶ່ງ ມື້ນີ້ ປາຈ້ອນຫຼືປາຄໍ່? ປາກະຈັນ. ໜຶ້ງເຂົ້າຕິບດຽວ ບໍ່ໄດ້ໝາກເຂົ້າ ກິນເຂົ້າເຢັນ ບໍ່ໄດ້ໜຶ້ງກິນມັນ. ກິນເບິດນີ້ໄປລ້ຽງງົວໄດ້ນີ້ ຄືຍັງອຸ່ນຢູ່ຊະ. ບໍ່ອຸ່ນຈະໄດ້ ເຂົ້າຫາກະໜຶ້ງມື້ເຊົ້ານີ້ ອຸ່ນ. ວ້າ ແມງວັນຫຼາຍຄືເກົ່າ. ແຊບເຊີຍ ແຊບເຊີຍ ແກງປາຄໍ່ນີ້. ເດີ ກິນເຂົ້າເດີ ຜູ້ຢູ່ໃນໂທລະສັບກໍໄດ້ ແກງປາຄໍ່ກັບທອດປາໝຶກ ຜູ້ສາວຄົນງາມເພິ່ນຝາກມາໃຫ້. ຍາມຮອດ ນານຮອດຍາມນັ້ນເນາະ ຍາມໜູວ່າຜັກຂົ້ວ ຂົ້ວໜູ. ກິນເຂົ້າເລີຍ ກິນເຂົ້າທ່ຽງ. ມາເດີ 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 ຂາຕັ້ງກ້ອງມາ ມາເດີ ມາໄວ້ຢູ່ຫ້ອງ. ນ້ອງດຸ້ຍກິນເຂົ້າ ນ້ອງດຸ້ຍ ໝົດລະ. ຝົນຕົກບໍ່ມື້ຄືນ? ກູວ່າໄດ້ຍິນຝົນຕົກ ຕົກບໍ່? ໄດ້ຍິນວ່າຝົນຕົກ. ຍຸງເຂົ້າມຸ້ງສອງໂຕ ຫາເບິດຄືນ ມື້ຄືນນີ້ ລຸກມາສອງເທື່ອສາມເທື່ອ ຍຸງຍັງໄດ້ເຫັນ. ມັນແບບຈັບຢູ່ໃນແບບ ມັນບໍ່ເຜົາເດ້. ເຮົາເຂົ້າໄປກາງ ຍຸງບໍ່ມີບໍ່? ກົດກິນເຮົາເບິດຄືນ. ອັນນັ້ນຍຸງເຂົ້າມຸ້ງຂັງໃຫ້ມັນກິນນີ້ແຫຼະ. ໄປບໍ່ ໄປໃສ່ບຸ ໃສ່ເບັດປາດຸກເນາະ ນີ້ ມັນມີປາດຸກເລີຍ ປາດຸກເບິດລະ ເບິດລະ ເບິດລະ ປ່ອຍລະ. ບໍ່ ກໍໄປໃສ່ເອົາແລ້ວຫວາ. ເອົາໄປໄດ້ປາດຸກ ໃສ່ມາກໍບໍ່ກິນ ໃສ່ມາຫຍັງ ປາດຸກນະ. ເອີ ບາບຊື່ໆ ໃສ່ມາທໍລະມານນະ. ໂຕບັກໃຫຍ່ ໃສ່ມາເອົາມາຂັງໄວ້. ນີ້ ກິນກັບເຂົ້າໜຽວຮ້ອນໆ ຊ່ຳຊິແຊບ. ປາໝຶກນີ້ ລືມຄົນຝາກບໍ່ລົງເລີຍ. ແຊບພີ່ ລືມຖາມອ້າຍເພິ່ນເນາະ ແຊບວ່າເພິ່ນກິນແລ້ວບໍ່ເນາະ. ວ່ານ້ຳ ແບບນັວໆ ເນາະ ນັວໆ. ສ່ວນຫຼາຍໄດ້ກິນແຕ່ປາໝຶກຫຍັງເກາະ ປາໝຶກຫຍັງເກາະ ປາແປ້ນະ ທີ່ເຂົາເຈົ້າໝຸນແບບທີ່ໃຫ້ມັນຍືດໄດ້ເລີຍ. ຫຍັງແບບໃດ? ຫຶ? ປາໝຶກແບບເຂົາປີ້ງຂາຍກັບງານບຸນເດ້ເຮີ້ຍ ສາມໂຕ 20 ບາດນີ້ເດ້ ເອີ ໂຕລະ 20 ບາດ ສາມໂຕ 50 ເດ້. ໂຕແປ້ນນ້ອຍ ສາມໂຕ ໂຕລະ 20 ບາດພຸ້ນ. ປາດໂຕ ສາມເດີ້. ເຂົາໝຸນໃຫ້ມັນຍາວໆນະ. ສົດໆ ຍັງຫຼາຍເດ້ນະ. ນ້ຳຍັງຢູ່ເຄິ່ງໝໍ້. ກິນໄດ້ແລ້ວບໍ່? ມາເດີ ມາເດີ. ຫຼາຍ. ຂ້ອຍວ່າຊິໃສ່ບໍ່ຫຼາຍເຮີ້ຍ ແບບໃສ່ຜັກແລ້ວມັນລະລາຍ ມັນນ້ຳຜັກ. ໃຫ້ນ້ຳຫຼາຍ ເພາະຫຍັງ? ບໍ່ ມັນຜັກ ຜັກມັນຈາງຢູ່ແລ້ວ ບໍ່ຢາກຜັກ. ງອບອີກ. ອ່າ.